ດີ, ມື້ນີ້ຂ້ອຍມາສວນ ຊິມາປູກມັນຝຣັ່ງ. ເພິ່ນວ່າຖ້າສວນເຮົາຮົກຫັ້ນນະ ຖ້າເຮົາບໍ່ຮູ້ວ່າຊິເລີ່ມບ່ອນໃດກ່ອນ ໃຫ້ເລີ່ມຈາກແຈໃດແຈໜຶ່ງ ແລ້ວມັນຫາກຊິຄ່ອຍແປນໄປເອງ ວ່າຊັ້ນເພິ່ນວ່າ. ຂ້ອຍກໍຊິເລີ່ມຈາກແຈນີ້ແຫຼະ ເລີ່ມຈາກຂຸດແຈນີ້ໄປ ເລີ່ມຂຸດໄປແຈນີ້ລະ ດຽວມັນກໍຊິແປນເອງເນາະ. ຕົ້ນສະຕໍເບີຣີ ເຮົາຊິຂຸດໃໝ່ ປູກໃໝ່ ປູກກໍບໍ່ທັນນົກດອກ ນົກກິນ ນົກມາກິນກ່ອນຄົນ. ເຄືອສະຕໍເບີຣີ. ນີ້ຮາກເຄືອເຂົ້າຫຼາຍໆ. ມັນຝຣັ່ງເກົ່າ. ນີ້ເດ້ເບ້ຍມັນຝຣັ່ງ ຂ້ອຍວ່າຊິປູກນະ ເພາະຈັ່ງຊີ້ໃຫ້ມັນອອກຈາວກ່ອນຈຶ່ງເອົາມາປູກ ເພິ່ນເອີ້ນວ່າຊິດທິງ. ນີ້ເດ້ ປູກໜ້ອຍໜຶ່ງ ພໍໄດ້ຂຸດຫຼິ້ນ. ຢຊິປູກທີ່ ເພາະວ່າເນື້ອທີ່ຂ້ອຍມັນບໍ່ຫຼາຍ ບໍ່ປູກຕາມເດ້ ປູກກ່ອນເດີ ປູກມັນກ່ອນ.